ມາເບິ່ງງານດອງຢູ່ຫວຽດນາມພີ່ນ້ອງ. ເຈົ້າບ່າວເຈົ້າສາວຄືຊິລວຍຄັກຢູ່ເນາະ. ເລີ່ມຕົ້ນກະຜູ້ມາຊ່ວຍງານດອງກະຈະເປັນຄົນສະໜິດທີ່ວ່າຢູ່ໃນບ້ານໃນເຮືອນນະ ເປັນອ້າຍເປັນເອື້ອຍ. ທີແລກກໍເປັນທາງຝ່າຍເຈົ້າບ່າວ ເອົາຄຳສົດໆນີ້ພີ່ນ້ອງ ມາໃສ່ແຂນໃສ່ຄໍ. ຜູ້ມີບາດໜຶ່ງກໍໃຫ້ບາດໜຶ່ງ ຜູ້ຊ່ວຍໄດ້ເທົ່າໃດກໍໃຫ້ເທົ່ານັ້ນ. ແລ້ວກໍຕໍ່ມາກໍຈະເຊີນທາງຝ່າຍທາງເຈົ້າສາວ ເປັນອ້າຍເປັນເອື້ອຍ ເປັນພໍ່ເປັນນ້ອງເນາະ ຂຶ້ນມາຊ່ວຍ ກໍຄືກັນເນາະ ເອົາຄຳສົດໆນີ້ນະ. ຄືງານນີ້ທີ່ເຮົາໄປເບິ່ງນີ້ ແລ້ວງານນີ້ເຈົ້າບ່າວເຈົ້າສາວນີ້ລວຍເລະ ໄປຂາຍ ເອົາຄຳໄປຂາຍໄດ້ປະມານ 400-500 ລ້ານລະເນາະ. ອັນນີ້ຈັ່ງວ່າຊ່ວຍໃຫ້ຕັ້ງໂຕແທ້ໆ ອັນນີ້ຈັ່ງວ່າຊ່ວຍໃຫ້ເປັນຄອບເປັນຄົວແທ້ໆ ພີ່ນ້ອງເອີຍ. ມາທຽບໃສ່ບ້ານເຮົານີ້ເນາະ ມັນກໍຢາກຕ່າງກັນຢູ່ໜ້ອຍໜຶ່ງ ແຕ່ວ່າອັນນີ້ກໍ ມັນກໍຢູ່ຂັ້ນລະດັບຄົນມີເງິນເນາະ ຈັ່ງເຮັດໄດ້ເນາະ. ຖ້າຄົນບໍ່ມີເງິນແທ້ກໍຊິຖືວ່າປົກກະຕິທົ່ວໄປນະ. ຖ້າທຽບໃສ່ບ້ານເຮົາກໍຊິແມ່ນ ມັນກໍມີການຊ່ວຍກັນຄືກັນ ຕ່າງແຕ່ວ່າໃນຮູບແບບການຊ່ວຍເຫຼືອມັນກໍຊິບໍ່ຄືກັນ. ແຕ່ວ່າທາງຫວຽດນາມນີ້ເຂົາກໍຈະເຮັດແບບນີ້ເນາະພີ່ນ້ອງ.